ຖ່າຍຄລິບ ຂໍຄວາມຮ່ວມມືແດ່ເດີອ້າຍ ຂໍຄວາມຮ່ວມມືແດ່ເດີ ໄອຕິມແຊບບໍ່ແຊບ ເຈົ້າກະຣີວິວເຂົ້າໄປ ເຮັດຄືແຊບນີ້. ໄອສະຄຣີມໃຜນີ້ນະ? ໄອສະຄຣີມໃຜບໍ່? ໄອສະຄຣີມນ້ອງທຳ ໄອສະຄຣີມ ໄອສະຄຣີມອ້າຍແຂກ. ສະຫວັດດີເດີພີ່ນ້ອງ ບ່າວສອນເພິ່ນກໍມາຫຼິ້ນນຳພີ່ນ້ອງ ມາເບິ່ງເພິ່ນຊິມາຣີວິວໄອຕິມພີ່ນ້ອງ ມາເບິ່ງເພິ່ນຊິຣີວິວໄອຕິມພີ່ນ້ອງ ແຊບບໍ່ແຊບ ຈະເວົ້າດີໆໄດ໋ ຖ້າເຈົ້າຢາກໄປເຮືອນລາວນັ້ນ ເຮີ້ຍ. ໄອສະຄຣີມລົດຊາດເປັນແບບໃດໂຕນີ້ນະ? ແມ່ມ່ານ ມາຣີວິວນຳລາວແດ່ແມ່ມ່ານ ເປັນຈັ່ງໃດ? ລົດຊາດ ລົດຊາດກໍແຊບຢູ່ເນາະ ຖືວ່າຜ່ານເດ້. ບໍ່ແຊບກໍວ່າແຊບໄດ໋. ບໍ່ແຊບ ເຈົ້າເວົ້າຕິບໍ່ແຊບກໍແລ່ນຜົວຂ້ອຍເຈົ້າ. ມີຮ້ານດຽວເຮີ້ຍ ແຊບສຸດໃນບ້ານ. ສະຫວັດດີຈ້າພີ່ນ້ອງ ກິນມື້ກີ້ແລ້ວ ມື້ນີ້ມີຜູ້ນ້ອຍໃຈດີມາແຈກໄອສະຄຣີມ. ຜົວນະກໍເຫັນເມຍເຖົ້າແລ້ວບໍ່ໄດ້ໄປທາງໃດ ໃຫ້ບໍ່ເບິ່ງ ຫຼົບໄປຫຼົບມາ ແຕ່ເມຍໄດ້ກິນ. ແຜນຂອງເຈົ້າວ່າ ຟ້າວກິນຟ້າວຕາຍ ເຈົ້າເວົ້າ ກິນເຮີ້ຍ ກິນ ຟ້າວກິນຟ້າວຕາຍ ເຈົ້າ ກິນເບິດ ແລ້ວກໍກັບມາໃໝ່ອີກ. ຂອບໃຈຫຼາຍໆເດີ ຂອບໃຈຜູ້ລ້ຽງ ສະປອນເຊີອີກແລ້ວພີ່ນ້ອງ ມີສະປອນເຊີເຂົ້າອີກແລ້ວ ເບິ່ງແດ່ ໃຈດີ ມີຜູ້ນ້ອຍໃຈດີພີ່ນ້ອງ ມາລ້ຽງໄອຕິມ ນັ້ນເດ້ ມາເດີ ມາລ້ຽງຄິວເອົາເດີ. ຂ້ອຍມານີ້ຂ້ອຍຊິບໍ່ໃຫ້ຢາກກິນປີ້ງກ້ວຍບໍ່ນາງ? ເອົາກໍໄດ້ ຍັງວ່າມີຜູ້ນ້ອຍໃຈດີລ້ຽງ. ຂ້ອຍມາກໍຊິບໍ່ໃຫ້ຢາກກິນປີ້ງກ້ວຍບໍ່? ບັດຜູ້ນັ້ນວ່າຢາກກິນປີ້ງອຽນ ບັດຜູ້ນີ້ວ່າຢາກກິນອີ່ນັ້ນ. ເປັນເທົ່າໃດລະຕິ? ໃສ່ລະ ຄຸນນ້ຳບໍ່ເອົາບໍ່? ເອົາໄປມັນຄົບຄົນ. ທັນໄດ້ຂາຍຢູ່ ນາງ ເອີຍ ວັນວິນເຂົາວ່າ ນາງ ໃຫ້ຜົວຂ້ອຍແດ່ ຜົວຂ້ອຍລືມແລ້ວ ໄດ້ຈັກຈອກແລ້ວ. ບໍ່ ເວົ້າກໍໄດ້ ບໍ່ລ້ຽງຂ້ອຍກໍໄດ້ ຂ້ອຍສົງສານເຈົ້າແລ້ວ. ເຮີ້ຍ ເວົ້າຊະແບບອີ່ນັ້ນເລີຍ. ເອົາເອື້ອຍເອົານ້ຳເດ້ ບໍ່ເອົາບໍ່? ຍາຍນີ້ກິນຢູ່ ຂ້ອຍນີ້ ປາກີເອົາຢູ່ ນັ້ນເດ້. ອັດໄວ້ຊະກ່ອນ ເຈົ້າກໍໃຫ້ຜູ້ສາວກິນເບິດ ເຂົາກໍຊື້ອີກ. ຢ່າມາວ່າຜູ້ສາວເດີ ເມຍຄັກໆເດີ. ຄັນຂ້ອຍມາກໍຊິໃຫ້ກິນປີ້ງກ້ວຍຜົວ. ບໍ່ໄດ້ຫຼໍ່ນະ ບໍ່ໄດ້ລູກບ່າວແຂກນະ ລູກມັນຫຼໍ່. ມັນບໍ່ໄດ້ກ່ຽວ ແມ່ນລູກບ່າວແຂກຢູ່ບໍ່ນີ້? ແມ່ສ່ຽວ ມັນແມ່ນລູກລາວຢູ່. ພໍ່ບໍ່ໄດ້ບອກລູກຫຼໍ່ ແຕ່ເມຍມັນນີ້ໄດ້ບໍ່ໄດ້ງາມ ມັນກໍຍັງເອົາແຕ່ຄົນບັກຫຼໍ່ໆໜຶ່ງ. ເອົາ ຂາຍຫຍັງອີກລະນີ້ນັ້ນ? ໄປໃສກັບພໍ່ເອີຍ ມາອີກແລ້ວນັ້ນ. ໄປແລ້ວ ເຂົ້າໄປແລ້ວ. ໄລ່ໄປຍັງກໍໄດ້ນະ ເຈັດ. ຢາກປ່ຽນເງິນນະ. ແຊບໆ ພີ່ນ້ອງ. ຊິເອົາຢູ່ໝາກກະໂພດ. ອ້າວ ວ່າຢູ່ໃຈຜົວຂ້ອຍເນາະ ໜຶ່ງລະຢາກກິນເລີຍ. ແຕ່ຜົວຂ້ອຍ ມັນຢາກໃຫ້ຜົວຂ້ອຍເບິດເນາະ. ເບິດອີ່ຫຼີຈັງ. ແລ້ວນ້ອຍເລາະໄກ່ດູໄກ່ດັນ ແລ້ວຂ້ອຍກໍຄືຢາກກິນປີ້ງກ້ວຍເດີ. ເອົ້າ ເດ້ ເຈົ້າກໍກິນຂອງພໍ່ໃຫຍ່. ບໍ່ ແລ້ວບໍ່ໄດ້ໄກ່ກັບໂຄດ. ເຮີ້ຍ ຮູ້ສຶກວ່າເຮັດໜ້າເຮັດຕາໃສ່ເຂົາຂະໜາດເລີຍ. ດີບໍ່ ເຂົາວ່າຄົນບໍ່ຫຼໍ່ເຮັດ ນີ້ແຫຼະ ນີ້ແຫຼະ ຄົນບໍ່ຫຼໍ່ເຮັດຫຍັງກໍບໍ່ຖືກໃຈ. ເອີ ພຸ້ນ ພຸ້ນເຮີ້ຍ ເຂົາຍື່ນໃຫ້ເທົ່າໃດກໍເອົາເດ້ເຮີ້ຍ. ພຸ້ນ ເປັນຫວັດເປັນໄອກໍກິນ. ເອົາແນວວ່າຜົວແພງ. ບອກແຂກວ່າຊິເບິ່ງຢູ່ຊ່ອງຢູ່ບໍ່? ສອງລົບເດ້ ໄປຫາຂາຍກັນທີ່ຮອດ ບໍ່ເບິດ ລົບມາສອງລົບເດ້ ໄປຂາຍມັນເບິດ. ບໍ່ໄດ້ອີ່ມເດ້ ຕັ້ງແຕ່ສອງ ເອົາ ບໍ່ ຂະຫຍາຍພວກໄປເບິ່ງເພິ່ນໄວ້ ບໍ່ ແຂກບໍ່ໄດ້ໄປຂາຍບໍ່ລູກລາວ ກິນເຮີ້ຍ ກິນ ກິນແລ້ວຈັ່ງໄປກິນອຽນ ຕອນມາໃນຄອບຄົວນະ ຊື້ໃຫ້ກິນກໍເບິດ 5,000 ຕອນທີ່ເຂົ້າເນົ່າໄດ້ ແມ່ນນາງເຮັດສາຍອຽນນະ ຊື້ໃຫ້ລາວ ເຈັດ ວ່າມັນຈະມີຜູ້ອຽນບະ ແຍ່ໄດ້ຊິ ເຮົາຍັງບໍ່ເຄີຍແຍ່ແບບນີ້ເດີ ຖ້າເບິ່ງເລີຍ ເຈົ້າເຄີຍແຍ່ແຕ່ຂ້ອຍນີ້ແຫຼະ ເຄີຍແຍ່ອຽນຍັງ ແຍ່ ເຈົ້າເຄີຍມີແຕ່ເອົາອຽນນະແຍ່ ບໍ່ ໃນໃຜມັນໄປແຍ່ອຽນນະ ຍ່າງໄປດິ ຍັງເປັນພໍ່ເມື່ອຍ ຈະມາເປັນໂລກເກົ້າໄປແລ້ວວະ ໂອ້ ມັນເປັນນ້ອງໄດ້ລຸມນີ້ ຕອນເຂົາຈະມາສານໄດ້ກີ້ນະ ນ້ອງລົງ ນ້ອງ ມຶງຍິ້ມອີ່ຫຍັງ? ກິນຂະໜົມມັນບໍ່ແຈ້ ຂະ ໜົມນີ້ ຂະໜົມດາລາ ຂະໜົມດາລາ ມັນແພງ ມັນເປັນຫຍັງ? ມັນເປັນຫຍັງ? ມັນແພງ ອີນ້ອຍເອົາໄປໄວ້ເດ້ ສະຕິກກະລີມັນນະ ສະຕິກກະລີ ມີເວລາ 6 ໝູ່ເຈົ້ານະ ມື້ນີ້ເຂົາບອກເຂົາຊິມາເອົາ ບໍ່ມາ ເຂົາຍັງໄງ ຕື່ມຫົວຫັນ ເຂົາອອກໄປສອງສອບນະຄັບ ຫວ່າງມື້ເຊົ້ານີ້ກໍໄປອີກລະ ໄປຊື້ມື້ເຊົ້ານີ້ ມື້ລະສອງສອບ ສອງສອບ ເຂົາຕົວະຢູ່ເລື້ອຍໆ ບໍ່ ບໍ່ໄດ້ທຸກເສື້ອຂາຍ ແລ້ວກໍຂາຍຂອງທັນເບິດ ຂະໜາດຂ້ອຍຊື້ໝູແມ່ພັນເຂົາກໍຍັງຂາຍ ຂ້ອຍບໍ່ໄດ້ສົນໃຈ ຕໍ່ໃຫ້ໝູມັນຊິລາຄາ 1 ບາດ ຂ້ອຍກໍບໍ່ໄດ້ສົນໃຈ ລາວຈະມາເວົ້າຄື ເຈົ້າ ບ່າວສອນ ເຈົ້າລອງຫົວເຍາະເຍີ້ຍລາວດູ ໝູລາວຍັງຂາຍບໍ່ອອກ ລອງຫົວດູ ມື້ໃດບັດນີ້ຂ້ອຍຊິເອົາ ແລງນີ້ ສະຫຼອງກັນໄວ້ຕັ້ງແຕ່ມື້ວານກັນບໍ່ມາ ຈອງໄວ້ນະແມ່ນັ້ນນະ ກະແລ້ວຢ່າພາມັນກາຍເບິດກໍຊິມາເອົາ ເຈົ້າຢ່າພາກັບເດີບ່າວສອນ ເຈົ້າລໍຖ້າກິນສະຫຼອງ ລາວຊິຂາຍໝູມື້ແລງ ລາວຊິພາໄປຫາອຽນ ໄປຂາຍໝູແລ້ວເຮັດອຽນໃຫ້ກິນ ແນວບໍ່ຢາກ ຍ້ອນເວລາກໍກິນບໍ່ລົງເນາະ ເຈົ້າກິນຢູ່ແມ່ສ່ຽວອຽນນະ ບໍ່ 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 ຢ່າມາໃກ້ເດີ ເດີ ເນາະ ຄືສະພາບເຮັດອຽນດອກ ເຄີຍກິນບໍ່ເຈົ້ານະ ເຮົາກໍບໍ່ ໂອ້ຍ ບ້ານເຮົາກໍແຍ່ນ້ຳອຽນນັ້ນແຫຼະ ເຮົາກໍບໍ່ ບ່າວນ້ຳເຈົ້າກິນ ໃຫ້ฉัນກິນອຽນ ฉัນກໍຊິເວົ້າກັບຄືໄດ້ມາ ເຮົາບໍ່ເຄີຍກິນໃດ ເບື່ອສະຕິ ຜົວຢູ່ ມັນຂາຍເລກແລ້ວ ຂ້ອຍຈະໄປຈ່າຍເງິນເລກມັນກໍຖືກ ຢ່າງນີ້ແຫຼະ ເອົາກິນມັນເບິດນະ ມັນບໍ່ເບິດ ມັນອີ່ມ ກິນໄປກິນມາຫຼຽນ ຈັກບາດຊື້ມາ? ບ່າວນ້ຳຊື້ 35 ຊື້ 50 ອັນນີ້ໝາກມັນ ເອົາລົງທຶນ 80 ບາດເດີ ສີມັນລົງໄດ້ໄດ ໃຜບໍ່ກິນເຮົາກໍກິນສອງຄົນ ເຮັດຖ່າຍຄລິບສອງຄົນຫັ້ນນະ ເນາະ ບໍ່ເດີ ກັບມາອີກແລ້ວແມ່ສ່ຽວ ກັບມາອີກແລ້ວ ໄປຈັກໂມງແລ້ວ? ຖ້າມັນບົດນີ້ 2 ໂມງປາຍແລ້ວປະ ຈະຊິໄປໜອງໃດ? ເດີ ນັ້ນເດີ ຊັ້ນກິນນ້ຳດູ ອະລ່ອຍມັນຂຶ້ນມາ ຄິດຫຍັງຢາກກິນອຽນເມຍຂ້ອຍ ກັນໄປຫາອຽນພີ່ນ້ອງ ໂອ້ ຊິໄດ້ຫຼືບໍ່ ໄປຕາມນາງ ນາງວ່ານາງເຄີຍຫາແບບນັ້ນ ຂ້ອຍເຄີຍຫານະ ມີແຕ່ຂຸດຮູມັນລະກະ ຫຼືວ່າ ເອົາເຫຼັກແທງຫັ້ນນະພີ່ນ້ອງ ແທງ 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 ແທງນະ ຖ້າແທງຖືກ ຖ້າໝ່ອງໃດມັນມີ ມັນກະຊິສຽບໂຕມັນຫັ້ນນະພີ່ນ້ອງ. ຂ້ອຍຍັງບໍ່ເຄີຍແບບວ່າເອົາເບັດຢ່ອນໃສ່ໃນຮູມັນຈັ່ງຊີ້ນະພີ່ນ້ອງ ຢ່ອນໃສ່ໃນຮູມັນໃຫ້ມັນມາກິນຫັ້ນນະ ຂ້ອຍຍັງບໍ່ເຄີຍເຮັດແບບນັ້ນນະ. ໄປລຸ້ນພີ່ນ້ອງ ວ່າຊິໝານບໍ່ ວ່າຊິໄດ້ຕາມທີ່ນາງວາງແຜນໄວ້ບໍ່ພີ່ນ້ອງ. ນາງບອກວ່ານາງມີແຕ່ເຄີຍຫາຈັ່ງຊີ້ ນາງວ່າ. ໄປລຸ້ນກັນນີ້ແຫຼະພີ່ນ້ອງ ໜອງຢູ່ແຖວນີ້ແຫຼະ ຈັກໜອງໃຜບຸບໍ່ຮູ້. ໄປຫຼາຍຄົນຢູ່ພີ່ນ້ອງ ແມ່ສ່ຽວ ຕຸ້ຍ ບ່າວເອື້ອ ບ່າວນ້ຳ ອາດຕີ້ ສະຫວ່າງຈ້າ ແລ້ວກໍບ່າວສອນນຳພີ່ນ້ອງ ບ່າວສອນນອນລາ ບ່າວລີໂອ ແລ້ວກໍ ເຈັດສີພີ່ນ້ອງ. ໄປ ໄປ. ໜອງໃຫຍ່ເດ້ພີ່ນ້ອງ ເປັນຕາມີຢູ່ ອຽນນະ ເພາະມັນເປັນໜອງສາໃຫຍ່ ໜອງແຖວນີ້ ເຂົາວ່າຫຼາຍຢູ່ເດ້ພີ່ນ້ອງ ເຂົາວ່າແຖວນີ້ນະ ເຫັນເຂົາວ່າ ໜອງແມ່ສ່ຽວລ່ອນ ຂ້ອຍກະ ເພິ່ນວ່າຄືບໍ່ໄປເບິ່ງຢູ່ ເຮີ້ຍ ແມ່ສ່ຽວລ່ອນບອກວ່າຄືບໍ່ໄປເບິ່ງໜອງເພິ່ນ ເພິ່ນວ່າ. ມັນຊິໄດ້ພໍໂຕໜຶ່ງຢູ່ບໍ່? ມັນຊິໄດ້ພໍໂຕໜຶ່ງຢູ່ບໍ່? ເອົ້າ ເຊືອກວາວເຂົາ ເຊືອກວາວເຂົາ. ໄອ້ສ່ຽວເຈົ້າຍ່າງຜ່ານເຊືອກວາວເຂົາເດີ. ເອົາ ຫາໃສ່ຮູມັນນະໃສ. ອ້າວ ໝາກໂຄລາມັນຄືໄປຍ່າງຢຽບຂີ້ຕົມອະ. ຂີ້ຄ້ານອາບນ້ຳໃຫ້ເດ້ໂຄລາ. ໃສ ມັນເປັນຈັ່ງໃດ? ຮູອຽນມັນເປັນຈັ່ງໃດ? ສຽມກໍບໍ່ຖືຈັກອັນ. ນີ້ເດ້ ບໍ່ແມ່ນຮູອຽນບໍ່ນີ້ ຮູກະປູບໍ່? ໃຜຮູ້ໃຜມີວິທີຫາແດ່ພີ່ນ້ອງ. ເຂົາທ້ອງແລ້ວເຂົາຢາກກິນໝູປົງໝູປິ່ນພຸ້ນ ງົວປົງງົວປິ່ນ ເພິ່ນພັດທ້ອງ ເພິ່ນພັດຢາກກິນອັນອຽນ ຕົ້ມອົງຕົ້ມອຽນ. ບໍ່ໄຫວແລ້ວ. ເຈົ້າ ໂອ້ຍ ກະເທີຍມັນ ມັນຢາກກິນອຽນ. ກະນັ້ນແລ້ວ ຂ້ອຍເປັນຜົວຂ້ອຍຍັງກະຕົກໃຈ ຄົນອື່ນເຂົາຢາກກິນໝູປົງໝູປິ່ນ ກໍຍັງບອກວ່າເພິ່ນຢາກກິນອຽນ. ບ່າວສອນນະເມື່ອຍ ລາວຍ່າງມາລາວກະເມື່ອຍ ລາວບໍ່ມີເວລາຫາຮູອຽນດອກ. ຜູ້ຍ່າງອອກມາແຕ່ເທິງພຸ້ນ. ແມ່ນບໍ່? ໂອລາ ເອົາ ເອົາຫຍັງເຫຍື່ອມັນນະ? ຊິເອົາຫຍັງເຮັດເຫຍື່ອມັນນະ? ຄືບໍ່ເອົາຂີ້ກະເດືອນ? ໃສຮູອຽນນະ ມັນເປັນຈັ່ງໃດ? ໃສຮູມັນ ມັນເປັນຈັ່ງໃດ? ຄັນຮູ້ຈັກປານນັ້ນກໍເອົາແຂ້ວຂວັດເອົາກວ່າ. ເອົາ ໃສ່ນ້ຳ ນີ້ ບໍ່ແມ່ນ ບໍ່ແມ່ນ ອ້າວ ນີ້ຫັ້ນນະ ບໍ່ແມ່ນ ບໍ່ແມ່ນ ນີ້ຫັ້ນນະ. ເອົາ ແມ່ນຕິ ເອົາ ໂຄລາ ເອົາ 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 ໃຫຍ່ຕົວນະ ໂຫນນະ ເອົາ ໂຫໃຫຍ່ລະ ມາໃຫ້ຂ້ອຍເສັ້ນໜຶ່ງ. ຢາກໄດ້ບົວ ບົວຂາວກວ່ານີ້ນະ. ເອົາມາປູກກໍໄດ້ບົວແບ້ຢູ່ ເຮັດໄດ້ມາປູກນະ ບໍ່ ຂ້ອຍຢາກໄດ້ມາປູກ. ຂວດເອົາໂລດແຫຼະ ຂວດເອົາຈັ່ງຊີ້ ມັນກະຕິດ. ຂ້ອຍມີໜອງນ້ຳ ນ້ຳລະມານກ່ອນ ວ່າຢາກກິນປີ້ງໂອ້ຍ ເພິ່ນກິນປີ້ງໂອ້ຍ ວ່າໄປຊິວ່າຢາກກິນປີ້ງອຽນ. ຕັ້ງໂພດເນາະເຮີ້ຍເນາະ. ໄດ້ໃຊ້ຮູອຽນ ນີ້ ຄົນອື່ນນະເຂົາມານະ ເຂົາຢາກ ກັນເນາະ. ກິນແຊ່ວ. ເພິ່ນພະຢາກກິນແຕ່ຂອງແປກໆ. ບໍ່ມານກະຢ່າ ໂພດນະ ເຂົາຢາກກິນປີ້ງຫອຍ ໄປຊີເຂົາຢາກກິນປີ້ງຢ້ຽນ ມານ ມານເດີໄດ້ອັນນີ້ນະ. ບັດຕຸ້ຍໆ ນາງຊິຢາກກິນຫຍັງຊະນາງມານບັດນີ້. ບໍ່ມານກໍຢາກຄຸຍ. ເອົ້າ. ເຈັບແມ່ນ ຕັ້ງວ່າບໍ່ໄດ້ຢູ່ຊື່ໆ ນີ້ເນາະ. ໂອ້ ມາຫຼິ້ນໃສ່ດົງໃສ່ເດືອນເນາະ. ຢາກກິນແຕ່ແນວແປກໆ. ບໍ່ມີ ບໍ່ມີແນວ ມັນກຳລັງເອົາຊະແມ່ພະຍາດຕົວນີ້. ມັນກຳລັງຊິອອກ ເອົາຊະສອຍເມັດເຈຕຸ້ຍນີ້ລະ. ໄປຫາຂຽດ ໄປຫາຂຽດ. ເບິ່ງເຈົ້າກ່ອນ ຫຍັງກໍມາໄດ້ຍິນບ້ານກາງປ່ານີ້ວ່າບ້ານລະຢາກກິນປີ້ງຄຸຍ ຕົວບໍ່ຢາກກິນ ໂອ້ຍ ເວີວ່າງກັນແນ່ນະ ໄປຫາເດີ. ເອົາ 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 ເຈົ້ານ້ອຍກໍເບັດປັກຂາຕົວເອງຊະ. ອຸກໃຈນຳຊຸມແມ່ມ່ານນີ້ເດ້ ອຸກໃຈນຳຊຸມແມ່ມ່ານ. ອັນນ້ອງ ນ້ອງມີສ່ຽວຫຼອນເຈົ້າເດີອັນນີ້ນະ. ບໍ່ ນ້ອງມີສ່ຽວຫຼອນ ເຂົາຢູ່ເທິງ. ນ້ອງໃຜ ຊີບອກມາດູ. ອັນນີ້ນ້ອງລຸງດາວ. ເພາະວ່າເຮົາຈະຂຶ້ນໄປບໍ່? ນ້ອງແມ່ສ່ຽວຫຼອນເຈົ້ານະ ລາວບໍ່ຮ້າຍບໍ່? ແມ່ສ່ຽວຫຼອນລາວບໍ່ຮ້າຍ ລາວບອກແລ້ວເດ້ ໄປເບິ່ງນ້ອງຂ້ອຍ ລາວວ່າ. ບໍ່ ຂ້ອຍຢາກໄດ້ບົວສີຂາວ. ອໍ ເຈົ້າຢາກໄດ້ ເຈົ້າກໍຕ້ອງເອົາສຽມແລ້ວມາຂູດ. ອັນນີ້ກໍງາມ ອັນນີ້ກໍບົວ ຢາກໄດ້ສີຂາວ. ຂ້ອຍຢາກໄດ້ບົວແບ້ນີ້ ຂ້ອຍນະຢາກໄດ້ນີ້. ມີບ່ອນປູກຄັກກະດອກໃນບ່ອນເຮືອນຂ້ອຍນັ້ນ ມັນມີນ້ຳໂຊລາເຊວ ມັນມີຫຍັງ. ເອົາໃສ່ໄດ້. ອຸ້ຍ ມັນຄືມີແຕ່ຂຽດອັນນີ້. ແຍ່ລົງໄປເຫິງຢູ່ໄອ້ຊິ. ອາຊີບເກົ່າລາວຊິພາເຮັດນັ້ນແຫຼະ. ໂອ້ຍເນາະ ເຈົ້າກໍຢາກກິນແຕ່ແນວແປກໆເລີຍເນາະ ແນວຄົນບໍ່ກິນນະ. ຢາກຫາໃຫ້ FC ເບິ່ງ. ມັນບໍ່ໄດ້ກິນບໍ່? ຕົວຊິຮີຍັງຍັດລົງ ຈັກວ່າຕາຍຂຶ້ນມາແລ້ວບໍ່ຈັກ. ອຽນນະບໍ່? ບໍ່ ບໍ່ ເຈົ້າກໍເວົ້າຄືຄັກເນາະ. ໄປພີ່ນ້ອງ ອຳລາພາຈາກພີ່ນ້ອງ ຕາມຄລິບໜ້າເດີ ຕອນທີ່ໄດ້ອຽນເດີພີ່ນ້ອງ. ມາລຸ້ນກັນກ່ອນ. ມາລຸ້ນ ຕອນນີ້ກໍໃຫ້ພີ່ນ້ອງລຸ້ນນຳເນາະ ຕອນໄດ້ອຽນກໍຊິຖ່າຍພີ່ນ້ອງເບິ່ງໃໝ່ເນາະພີ່ນ້ອງເນາະ. ໄປລະພີ່ນ້ອງ ຫວັດດີຄັບຜົມ.